ສະບາຍດີທຸກຄົນ. ມື້ນີ້ຕື່ນມາແລ້ວຝົນຕົກ, ຝົນຕົກຫາກະເຊົາ. ມາເປີດຮ້ານແຕ່ເຊົ້າ, ຍັງບໍ່ໄດ້ຂາຍເຂົ້າຈີ່ຈັກກ້ອນເທື່ອ, ຝົນຕົກ. ມາຮອດກໍບໍ່ມີຫຍັງເນາະ, ຊອຍຜັກໄວ້. ບໍ່ໄດ້ຖ່າຍຕອນຊອຍໃຫ້ເບິ່ງເນາະ, ແຕ່ຕອນນີ້ຊອຍແລ້ວລະ. ໜ້າແຊບບໍ່? ເຮົາຈະຊອຍຢູ່ 6 ໂລເນາະ, ຊອຍເທື່ອ 6 ກິໂລ ເກືອບເຕັມຖົງ. 6 ກິໂລ ເຮົາຈະຂາຍຢູ່ປະມານສອງມື້ເນາະ, ຂາຍມື້ນີ້ມື້ອື່ນກໍໝົດ ແລ້ວກໍໄດ້ຊື້ໃໝ່ເນາະ, ຊື້ເທື່ອລະ 6 ໂລ ແລ້ວເຮົາກໍຈະເອົາມາຊອຍ, ຊອຍປົນກັບອັນແຄຣອດເດີເນາະ, ມັນຈັ່ງໜ້າແຊບ. ຊອຍປົນກັບແຄຣອດເພື່ອໃສ່ພິກກີບີຂອງເຮົາເນາະ. ໜ້າແຊບຂະໜາດ. ນັກຮຽນຍັງບໍ່ທັນມາ, ຈັກໜ້ອຍນັກຮຽນເລີກໂຮງຮຽນ ກໍຈະໄດ້ຂາຍຕອນຊ່ວງເດັກນ້ອຍເລີກໂຮງຮຽນ ແລ້ວກໍຕອນແລງ, ຕອນແລງກໍໄດ້ຂາຍຊ່ວງເດັກນ້ອຍເລີກໂຮງຮຽນຄືກັນ. ຕອນນີ້ເດັກນ້ອຍຍັງບໍ່ເລີກ, ນັກຮຽນຍັງບໍ່ອອກມາຕອນນີ້. ເຮົາກໍຈະມາເດີນເພັ່ນພ່ານຢູ່ເຂດນີ້ແຫຼະ. ເຕີມກາເຟ, ເຕີມກາເຟບຳລຸງສາຍຕາກ່ອນ. ແຊບໆເດີ. ບໍ່ຫວານນະ. ງຽບເຫງົາ. ແມ່ນລະບໍ່ລູກຄ້າເຮົາ? ພໍດີລູກຄ້າມາພໍດີ. ປັງໝູຝອຍ ເອົາຈັກອັນ? ໄດ້ແລ້ວເດີ. ປີ້ງຊີ້ນ. ມາແລ້ວ ມາແລ້ວ ໄປຊຸດໜຶ່ງແລ້ວ ອັນນີ້ມາອີກຊຸດໜຶ່ງ. ເອົາຫຍັງ? ເອົາປັງຈັກອັນ? ປັງໝູຝອຍກັບປັງຊັອກໂກແລັດອັນໜຶ່ງ ແລ້ວກະພິກກີບີສອງ. ໂອເຄ ພິກກີບີສອງ ປັງໝູຝອຍໜຶ່ງ ປັງຊັອກໂກແລັດໜຶ່ງ ແລ້ວກະມານັ້ນອີກແຫຼະ. ຖ້າຊີ້ນເນາະ ຊີ້ນຍັງບໍ່ທັນສຸກ ລູກຄ້າກະຢືນຖ້າ. ຖ້າຊີ້ນບໍ່ທັນສຸກ. ລູກຄ້າມາອີກແລ້ວ ນັກຮຽນເນາະ. ປັງໝູຝອຍ ແລ້ວກະປັງຊັອກໂກແລັດ ພໍດີ 20 ພັນ.